ເຫິງປານໃດຢູ່ບ່ອນໃນດິນເພິ່ນ? ຢາກຢູ່ຈົນເພິ່ນໄລ່ພຸ້ນແຫຼະ. ເລີຍຈົນເພິ່ນໄລ່ໜີ. ແມ່ນ. ຢູ່ໄປເລື້ອຍໆ ຕາມລູກຕາມເຕົ້າໃຫຍ່ພຸ້ນ. ໂຍ ມັນບໍ່ມີເຮັດໄດ້ຊະ. ໂອ້ ສະແດງວ່າສັກນ້ຳນີ້ກໍຍັງຊິໄດ້ໃຊ້ເຫິງຢູ່ຄັນສັກເນາະ. ແມ່ນ. ເພາະວ່າເຮົາມີແຜນຊິຢູ່ດົນເດ້. ຜົວກໍຍັງບໍ່ຮູ້ຊະຕາກຳຊິດີເຊົາມື້ໃດກັນເນາະ. ລໍປາຕິຫານ. ບໍ່ ຄັນແຕ່ເກົ່າລາວຍ່າງແລ່ນຫັ້ນປົກກະຕິນະ ມັນຕ້ອງດີ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ຜ່ານມາທາງນີ້ມານີ້ ແວະຢ້ຽມຢາມນ້ອງປຶ້ມ ກັບຜູ້ທີ່ຜົວເພິ່ນເປັນລ່ອຍນັ້ນລະ. ເຂດນີ້ກະເຫັນແຕ່ດົນເຕີບແລ້ວລະພີ່ນ້ອງເອີຍ ເພາະວ່າທາງອ້າຍຕຽງເພິ່ນ ຫຼືວ່າບ່າວຕຽງທອງເພິ່ນມາຖ່າຍເນາະ. ເຮົາກະບໍ່ໄດ້ແວ່ເບິ່ງຈັກເທື່ອພີ່ນ້ອງເອີຍ ເຂົ້າມາມື້ນີ້ກໍເລີຍແວ່ເບິ່ງເນາະ ເພາະວ່າເພິ່ນກະຢູ່ໃນທາງເຂົ້າບ້ານເມຍຂອງບ່າວບອດນີ້ລະ ທາງເຂົ້າບ້ານນາສະໂນດ ເມຍຂອງບ່າວບອດກໍຢູ່ບ້ານນາສະໂນດ ກໍເລີຍຢູ່ໃກ້ກັນພີ່ນ້ອງ ກໍເລີຍແວ່ເບິ່ງ ຢ້ຽມຢາມເບິ່ງອາການຂອງຜົວເພິ່ນກະເປັນແນວໃດເນາະ. ເບິ່ງໃນຄລິບບ່າວຕຽງກະຍ່າງບໍ່ໄດ້ ເດີນບໍ່ໄດ້ນັ້ນລະ ແບບອັນ ຕາອີ່ຕົນເພິ່ນຫັ້ນນະພີ່ນ້ອງ ມາຢູ່ກະຕ໊ອບຢູ່ກາງທົ່ງໄຮ່ທົ່ງນາ. ເບິ່ງໃນຄລິບກະມາຢູ່ກະບໍ່ແມ່ນດິນດອນຕອນຫຍ້າເພິ່ນດອກ ມາຢູ່ດິນລຸງເພິ່ນວ່າ ດິນເພິ່ນນະບໍ່ມີຈັກກຸບ ຫາຍົກມາແຕ່ທາງໃດພີ່ນ້ອງເອີຍ. ເພິ່ນກະເປັນຄົນອັນ ຄືຊິບໍ່ມີບ່ອນຢູ່ບ່ອນເຊົາແລ້ວພີ່ນ້ອງເອີຍ. ໄປເບິ່ງໄປຊົມ ເອົາຂະໜົມໄປຝາກນ້ອງປຶ້ມເພິ່ນ ຄົນນ້ອຍກວ່າໝູ່. ໂອ້ ເພິ່ນມາຢູ່ແບບນີ້ ຢູ່ຈັ່ງໃດກິນຈັ່ງໃດພີ່ນ້ອງເອີຍ. ໂອ້ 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 ນ້ຳໃນເພິ່ນໃຊ້ໃນໃສ ເຮົາກໍຍັງບໍ່ຮູ້ເດ້ນີ້ພີ່ນ້ອງເອີຍ. ເພິ່ນປູກອັນນີ້ ເພິ່ນເອົານ້ຳມາແຕ່ໃສມາຫົດໝາກແຕງກວານີ້ພີ່ນ້ອງ ເປັນແຖວຢູ່. ອາໂທ້ ພາກັນເຮັດຫຍັງຢູ່ເນາະ? ເອົາ ສະບາຍດີເດີ. ອາໂທ້ ນ້ອງປຶ້ມ ບໍ່ໄດ້ໄປເຂົ້າໂຮງຮຽນບໍ່ເຈົ້າ? ນະ ວ່າຊິເອົາເຂົ້າ. ເອົາກິນບໍ່ຂະໜົມນີ້ກີ້? ຂອບໃຈຫຼາຍ. ເປັນໃດບ່າວຕຽງ ບໍ່ໄດ້ເຂົ້າມາແຕ່ດົນເຕີບແລ້ວບໍ່? ດົນລະເນາະ ເຮົາບໍ່ໄດ້ມາດົນແລ້ວ. ອໍ ເປັນຫຍັງນ້ຳໃນເຈົ້າເອົາໃນໃສໃຊ້ອັນນີ້? ບໍ່ມີລະ ມັນບົກລະ. ບົກລະ. ຕະກີ້ກໍໃຊ້ນ້ຳສ້າງ. ຕະກີ້ກໍໃຊ້ນ້ຳສ້າງຂຸດນີ້ບໍ່? ໂດຍ. ໂອ້ ເບິ່ງເດີ ຂ້ອຍໄປເບິ່ງກ່ອນ. ມີນ້ຳໃຊ້ລະ ຕະກີ້ກໍໃຊ້ໃນນີ້ລະ ອັນນີ້ມັນບໍ່ມີໃຊ້ລະ. ແຕ່ເກົ່ານະໃຊ້ຢູ່ນີ້ເນາະ. ແມ່ນ. ໂອ້ ບັດນີ້ເຫຼືອໜ້ອຍດຽວ. ໂອ້ຍ ມັນແລ້ງແຮງ. ມັນກໍບໍ່ເປັນແລ້ວນະ ບໍ່ຖ້ວມຮອດຫຼັງຕີນເນາະ ລົງກໍໄດ້. ຍາກນ້ຳ ບັດນີ້ບໍ່ມີນ້ຳ. ຍາກນ້ຳ ເອົາມາແຕ່ໃສ ສະມາຫົດໝາກແຕງມານະ? ເອົາໃນນີ້ແຫຼະ ເທື່ອລະຄຸ ມັນຕອນເຊົ້າມັນກໍໄດ້ຢູ່ເທື່ອລະ. ລ້າງຖ້ວຍລ້າງບ່ວງເດ້ ໄປແກ່ເອົາຢູ່ຫ້ວຍ. ໄປຫາບເອົາມາ. ໂອ້ ຫ້ວຍນີ້ ຫ້ວຍພີ່ນ້ອງ. ຫ້ວຍນີ້ກໍຖ້າມັນແລ້ງແຮງມັນກໍບົກເບິດລະ. ໂດຍ ໂດຍ. ຍັງພໍໄດ້ອາບຢູ່. ມັນຊິບົກໄດ້ເດ້ ໄປຫາແລ້ງເນາະ ບົກລະ. ຂ້ອຍກໍ ຕັກເອົາກະບວຍຕັກເອົາ. ຂ້ອຍກໍໄດ້ເຫັນໃນຄລິບບ່າວຕຽງແລ້ວ ແຕ່ຂ້ອຍກໍບໍ່ໄດ້ເບິ່ງຫຼາຍດອກ. ເປັນຈັ່ງໃດເລື່ອງລາວ ຄືວ່າມາຢູ່ໃນນີ້ອັນນີ້? ຢູ່. ຢູ່ດົງໝາກແງວນີ້ຊະ ຄືວ່າແຕ່ເກົ່າຢູ່ດົງໝາກແງວ. ຢູ່ດົງໝາກແງວກໍມັນຮ່ອມ ບາດນີ້ທີ່ຮ່ອມ ຜົວບັດໄປບໍ່ໄດ້ລະ ມັນບໍ່ມີຫ້ອງນ້ຳຫ້ອງເນ້ມຫັ້ນລະ. ບາດນີ້ເພິ່ນບັດຂໍອະນຸຍາດນຳ ຄັນວ່າຖ່າຍກໍມັນບໍ່ທັນຫັ້ນນະ. ອໍ ມັນຮ່ອມ ມັນພຽງ ມັນກໍໃກ້ໝູ່ໃກ້ກອງ ພັດເລີຍມາຢູ່ພີ້ລະ. ຂໍອະນຸຍາດຖາມແດ່ ເພິ່ນເປັນຫຍັງຈຶ່ງຍ່າງບໍ່ໄດ້? ບໍ່ຮູ້ຄືກັນ ຕະກີ້ມັນເລີ່ມເປັນກໍມັນເຊ ເຊຄືຄົນເມົານີ້. ມັນລະເລີຍບໍ່ຮູ້ວ່າສາເຫດ ບໍ່ຮູ້ສາເຫດ. ແມ່ນ. ຊ່າງວ່າແທ້ເນາະ ບາດນີ້ ຢູ່ບໍ່ຢູ່ມັນກະເຊນະ. ມີແນວຜິດບໍ່? ບໍ່ມີດອກແນວຜິດ. ດຽວນີ້ກໍຍ່າງບໍ່ໄດ້ ດຽວນີ້ກໍໄດ້ ຈັບໄມ້ ຈັບໄມ້ໄປນີ້ລະ ຄ່ອຍໄປ. ໂອ້ ເຮັດອັນຮາວທາງເຂົ້າມານີ້ແມ່ນເຮັດໃຫ້ເພິ່ນຍ່າງນະບໍ່? ແມ່ນ ຄັນບໍ່ມີໄມ້ນີ້ກໍໄປບໍ່ໄດ້ ຄັນຈັບໄມ້ໄປລະພໍໄດ້ຢູ່ ແຕ່ກໍກວ່າຊິລຸກໄດ້ ກວ່າຊິກ້າວໄປໄດ້ນະ ກະແບບມັນຊ້າຫັ້ນນະ. ປາໂຕເນາະ ມາຢູ່ນີ້ບາດນີ້ ມາຢູ່ດິນໂຕເອງບໍ່? ດິນລຸງ. ອໍ ດິນພີ່ອ້າຍນະ ວ່າແລ້ວກໍຂອງຜົວເອື້ອຍ ຂອງລຸງ. ແລ້ວດິນແທ້ເຈົ້າເດ? ບໍ່ມີ. ບໍ່ມີເລີຍ. ຢູ່ຈັ່ງໃດເນາະ ແມ່ຕູ້ນີ້ ເພິ່ນກໍມາຢູ່ນຳເນາະ. ແມ່ນ ແມ່ຕູ້ຄືແມ່ເຮົາ ແມ່ຂ້ອຍ ແມ່ເຈົ້າໂຕນັ້ນເນາະ. ໂດຍ ຜູ້ນີ້ນອນໃນໃສແມ່ຕູ້ນະ? ນອນຊຸ້ມເຟືອງ. ນອນຢູ່ກອງເຟືອງພຸ້ນ. ໂດຍ ເພິ່ນເຮັດຊຸ້ມເຟືອງ. ໂອ້ ນີ້ບໍ່? ບໍ່ ພຸ້ນໂຕພຸ້ນ. ໂອ້ຍ ພີ່ນ້ອງ ອັນນີ້ກໍໄກ່ ເພິ່ນນອນຢູ່ກອງເຟືອງພຸ້ນ. ໂອ້ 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 ນອນ ປາດໂຕເນາະ. ຜົວເຈົ້າເດ ຄົນບ້ານໃດຜົວເຈົ້ານະ? ໂພນຢານາງ. ມັນໂພນຢານາງ. ແມ່ນ. ເປັນຍາດຕິພີ່ນ້ອງບໍ່ໄດ້ມາຫຼິ້ນນຳບໍ່? ບໍ່. ຍາກວຽກງານເນາະ. ແປວ່າມູນມັງມໍລະດົກທັງພໍ່ທັງແມ່ເດ້ອ້າຍ. ຂາຍແລ້ວນະ ຂາຍປິ່ນປົວ ລູກກໍບໍ່ຫາຍ. ບໍ່ມີແລ້ວ. ໜ້າສົງສານແທ້ຄອບຄົວນີ້. ໂອ້ ບ່າວຕຽງເພິ່ນກໍຄາວຽກຫຼາຍ ເພິ່ນເລີຍບໍ່ໄດ້ເຂົ້າມາເນາະ. ໜັກຢູ່ຄອບຄົວນີ້ກໍໄດ້. ແຕ່ເກົ່ານະອາໄສຢູ່ດົງໝາກແງວ. ແມ່ນ. ໄດ້ຈັກປີທີ່ພາກັນຢູ່ດົງໝາກແງວ? ຫຼາຍປີແລ້ວ ດົງໝາກແງວກໍຢູ່ຕັ້ງແຕ່ ແມ່ນ 5-6 ປີແລ້ວບໍ່ເນາະ. ໂອ້ ເອື້ອຍເດ້ເປັນຄົນບ້ານໃດເຈົ້າ? ເມືອງເກີດເມືອງນອນນະ. ຢູ່ນາສະໂນດ ບ້ານເກີດເມືອງນອນນະ. ເຈົ້າຫັ້ນໃດ? ແມ່ນ. ບ້ານອັນນີ້? ແມ່ນ ດົງໝາກແງວນີ້ລະ. ບ້ານເມຍຂ້ອຍເດ້ນີ້. ຜູ້ໃດເມຍເຈົ້າ? ຊ່າງເປັນໃຫ້ຄົນບ້ານດຽວກັນ ຂ້ອຍກໍບໍ່ຮູ້ອັນນີ້. ເມຍຂ້ອຍກໍນ້ອງປ້າແຕ້ງຫັ້ນເດ້. ປ້າແຕ້ງອັນເກົ່າ ອັນ ແຕ້ງກາບນະ. ອັນອີສີບໍ່? ນ້ອງ ນ້ອງອີກ ສຸ. ອີເອີຍ ສຸ. ໃຜຊະນະ ຄົນຢູ່ນຳກັນນີ້ບໍ່? ໃຜ? ຜູ້ມານີ້. ພໍ່ເຖົ້າ. ຜົວແມ່ຕູ້ນີ້? ແມ່ນ. ໂອ້ ໂຕ ພໍ່ເຖົ້າ. ສະບາຍດີພໍ່ຕູ້. ໂອ້ຍ ແບກແຫ່ໄປຫາປາ ເພິ່ນ ຊິບໍ່ມາຊິດອກ. ສະບາຍດີ ສະບາຍດີລູກຫຼານ. ໄດ້ບໍ່ປານະ? ໄດ້ເດ້ ຫາກິນ. ໂດຍ ໂດຍ. ເພິ່ນນອນຢູ່ພຸ້ນ ຢູ່ກອງເຟືອງ ພໍ່ຕູ້ນີ້ກັບແມ່ຕູ້ເນາະ. ເປັນຄົນນາສະໂນດເຈົ້ານະ? ແມ່ນ. ຂໍຖາມອະນຸຍາດໜ່ອຍເດີ ອັນເຈົ້າເປັນເອື້ອຍນ້ອງໃຜ? ກະເອື້ອຍນ້ອງເຂົາ ປ້າຈ້ອຍຫັ້ນແຫຼະ ລຸງເລາະຫັ້ນແຫຼະ. ເອື້ອຍຄິງໆນີ້ບໍ່ ຫຼືວ່າແບບໃດ? ເອື້ອຍຄິງໆກັບປ້າຈ້ອຍ ເມຍລຸງເລາະຫັ້ນເດ້ ເພິ່ນນະຢູ່ດົງໝາກງິ້ວ ເຂົາເອື້ອຍນະ. ບໍ່ທາງບ້ານນ້ອຍເພາະ? ບໍ່ ທາງບ້ານດອນຊາດ ທາງວັດນະ. ໂອ້ ໃກ້ວັດ ແຖວເຮືອນເຂົາເອື້ອຍພິດຫັ້ນນະ. ແຖວເຮືອນເຂົາເອື້ອຍພິດນະເນາະ. ແຖວເຮືອນເຂົາອັນປ້ານ້ອຍນະ ເຮືອນເຂົາປ້າກົມນັ້ນເດ້ ເຮືອນເຂົາເອື້ອຍຂ້ອຍນະ. ໂດຍ ໂດຍ ໂດຍ. ປາດໂທ້ ອັນນີ້ລູກເຈົ້າບໍ່ຜູ້ນີ້? ແມ່ນ ລູກຫຼ້າ. ອໍ ອ້າຍເຂົ້າໂຮງຮຽນ ອ້າຍນະ. ມາ ມາແລ້ວ. ອ້າຍບໍ່ ອັນນີ້ນະ? ສະບາຍດີ ສະບາຍດີທາງນ້ອຍ. ຊື່ແນວໃດເຈົ້າ? ຊື່ເທບ. ເທບ. ໂດຍ. ນ້ອງເທບກັບນ້ອງອັນ ນ້ອງເທບ ນ້ອງໄທ ນ້ອງໄທ ໄປໂຮງຮຽນ. ເອີ ພາກັນນອນຢູ່ນີ້ບໍ່ ລູກກໍໄດ້? ນອນເຮືອນ ລູກນອນດົງໝາກແງວພຸ້ນ. ນອນຢູ່ດົງໝາກແງວ. ລູກນອນບ້ານ ເພາະວ່າເຂົາເຂົ້າໂຮງຮຽນ. ອໍ ຂ້ອຍກໍຢາກຮູ້ຢູ່ໃນເຫດຜົນຈັກເລັກຈັກໜ້ອຍ ອັນ ເປັນແນວໃດຄືບໍ່ນອນເຮືອນ? ສາເຫດຍ້ອນບໍ່ມີຫ້ອງນ້ຳຫ້ອງໃນຊື່ນະບໍ່? ດິນມັນກໍຫອມບາດນີ້ ພາໃຫ້ລູກນອນ. ແມ່ນ. ເຮືອນຫຼັງໃຫຍ່ບໍ່? ບໍ່ໄດ້ໃຫຍ່ນະ ຈັ່ງວ່າມັນດູພີນະ ມັນດິນກະຫອມ. ດິນນະເປັນດິນຂອງຕົວເອງຢູ່ບໍ່ ຢູ່ດົງໝາກແງວ? ດິນກໍຂອງລຸງ ດົງໝາກແງວ. ເອີ ແຕ່ເຈົ້ານະບໍ່ໄດ້ມີດິນເນາະ. ບໍ່ໄດ້ມີ. ແລ້ວເສົາເຮືອນນັ້ນເດ້ ເປັນຂອງໃຜ? ເສົາເຮືອນ ເສົາເຮືອນນັ້ນນະເປັນຂອງໄທຂ້ອຍ ແກ່ມານັ້ນເດ້. ແມ່ນ ແລ້ວກໍຂໍພີ່ນ້ອງລະແກ່ໃຫ້ ສາວເພິ່ນກໍແກ່ມາໃຫ້ ກໍບໍ່ໄດ້ຂຶ້ນດອກ ແກ່ມາກໍໄດ້. ມີຜູ້ຫາເງິນຫາຄຳແບບນີ້ລະ. ແກ່ມານະ ຊິມາປົກຢູ່ນີ້ບໍ່ ຫຼືວ່າຈັ່ງໃດ? ແກ່ມາ ແກ່ມາໄວ້ ແກ່ມາໄວ້ເຊີ. ໂດຍ. ແກ່ມາແຕ່ໃສນະ? ໂພນຍານາງ ບ້ານຍ່າ. ໂອ້ ແກ່ມາແຕ່ບ້ານໂພນຍານາງພຸ້ນ. ແມ່ນ ຕັ້ງແຕ່ເພິ່ນຫາໄດ້ ຍັງອັນ ຍັງຍ່າງໄດ້. ແຕ່ເພິ່ນຍ່າງໄດ້ໄປເປັນ. ແມ່ນ ກະຂອງຕົວເອງ ບາດນີ້ຄັນຊິໄວ້ພຸ້ນກະ ເພິ່ນຊິເຮັດເຮືອນຟືນເຮືອນໄຟແມ່ຍ່ານະ ມັນບໍ່ມີໝ່ອງໄວ້ເລີຍ ແກ່ມາໄວ້ນີ້ ກໍບໍ່ໄດ້ປຸກແລ້ວ ຂອງດິນກະດິນເພິ່ນ. ໂດຍ ແກ່ມາໄວ້ຊື່ ມັນຊິໄປພຸ້ນ ມັນຂອງຕົວເອງນັ້ນລະ. ວ່າແຕ່ອັດຕະຄັດເນາະ. ແມ່ນ ມັນແຕກໝົດແລ້ວນະ ກະມັນຫຼາຍປີແລ້ວ ແຕ່ນ້ອງເທບຍັງນ້ອຍໆ. ໂດຍ ໂດຍ. ຕື່ນມານີ້ພາກັນກິນເຂົ້າກິນນ້ຳກັບຫຍັງ? ມື້ນີ້ແກງໜໍ່ໄມ້. ມື້ນີ້ແກງໜໍ່ໄມ້ທົ່ງນີ້? ບໍ່ ໜໍ່ໄມ້ໄປຫາໃນຫ້ວຍນີ້ລະ. ເອີ ຍັງມີຢູ່ຊະເນາະ ແລງແລ້ວກໍໄດ້ ກໍໄດ້ຢູ່. ລຳບາກເນາະ. ແລ້ວຄູ່ມື້ນີ້ທາງອັນຜົວເຈົ້ານີ້ກິນຢາຫຍັງປິ່ນປົວ? ຢາເຂົາເບົາຕຽງຫັ້ນລະ ເພິ່ນເອົາມາໃຫ້ຕົ້ມ. ຕົ້ມຢາພື້ນເມືອງເຮົານີ້. ໂດຍ. ອ່ະ ຂ້ອຍຂໍອະນຸຍາດຖາມອາການແບບວ່າເທື່ອ FC ຂ້ອຍເພິ່ນນັ້ນເຂົ້າມາເບິ່ງໃໝ່ ເພິ່ນບໍ່ທັນເຫັນເນາະ ແບບວ່າອາການຂອງເຈົ້ານີ້ມັນເປັນແບບໃດ ໃນເລົ່າໃຫ້ເພິ່ນຟັງດູ ເທື່ອເພິ່ນມີຢາດີເພິ່ນຝາກມາຊ່ວຍກໍມີເດ້. ເສັ້ນເອັນ ແອວ ເກັງ. ມັນເປັນອາການແບບໃດຫັ້ນນະ? ເຈັບບໍ່ແມ່? ເຈັບ ມັນເມື່ອຍມັນເວັນ. ເຈັບແອວບໍ່? ໂດຍ ເຈັບແອວ. ອໍ ແຂ້ງຂາປວດ ຫຼືວ່າເຈັບແຕ່ແອວ? ແຕ່ແອວ. ເອີ ສາເຫດທີ່ຍ່າງບໍ່ໄດ້ຍ້ອນເຈັບແອວ. ແມ່ນ. ມັນເຈັບແລ້ວມັນເຄັ່ງ ເພິ່ນວ່ານະ ເຈັບແລ້ວມັນເຄັ່ງ ມັນຈ່ອງຫວາ ເວົ້າງ່າຍໆຊະ. ມັນເປັນຫຍັງເນາະບາດນີ້ ເຄີຍໄປກວດເບິ່ງແລ້ວບໍ່? ເບົາຕຽງເພິ່ນພາໄປເດ້ ເພິ່ນໄປຝັງເຂັມ. ເອີ ເພິ່ນພາໄປຢູ່ສາເຊໂປນເນາະ. ກໍຍັງຍ່າງບໍ່ໄດ້ຢູ່ເນາະ. ເອີຍ ເປັນຫຍັງເນາະບາດ ເຊໂປນກໍຝັງເຂັມ ກໍນວດສອງຢ່າງ. ມັນຕຶງບໍ່ອ້າຍ? ແມ່ນ. ໄປທາງກໍຝັງ ທາງພໍ່ກໍຝັງໄດ້. ອາກາດໜາວແຮງເຈັບ. ກໍເຫັນນະ ອາກາດໜາວແຮງເຈັບ. ແມ່ນ. ມັນເປັນອາການ ມັນຍາມຄືນໄຫ້ ລາງເທື່ອໄດ໋ ແບບຢາຫຼວງເດ້ ບໍ່ໄດ້ມີ ບໍ່ມີແຕ່ຢາພື້ນເມືອງເຮົານີ້. ບໍ່ ບໍ່ໄດ້ມີ. ບໍ່ໄດ້ກິນເນາະ. ໄປກວດສ່ອງໄຟເພິ່ນເບິ່ງວ່າເປັນຫຍັງຫັ້ນນະ ເສັ້ນຕຶງບໍ່ ຫຼືວ່າຈັ່ງໃດ? ເສັ້ນເຄັ່ງ ເຄັ່ງ ເສັ້ນເຄັ່ງ. ເປັນທັງຜົວທັງເມຍ ເມຍກະໂຊ. ເມຍເປັນຫຍັງຊະເມຍ? ບໍ່ຮູ້ຄືກັນ ນີ້ຂະໜາດມັນຂຶ້ນໜ້າຂຶ້ນຕານະ ຈັກມັນເປັນຫຍັງນີ້ແນ່ ຜົມກະມັນເຕັມເບິດນີ້ ຜົມກະຫຼົ່ນ. ເອີ ແບບໄມ້ ແບບໄມ້ກິນນີ້ບໍ່? ແມ່ນ ຫາກມັນບໍ່ຮູ້ວ່າມັນເປັນຫຍັງ. ແມ່ນໄມ້ກິນນະບະ? ບໍ່ແມ່ນ ບໍ່ແມ່ນໄມ້ກິນ. ຍັງບໍ່ຊື່ ບັດເມື່ອຍມາກະເມື່ອຍ ມັນລົງ ຍ່າງລົງດີໆ ໃນມືດຳ. ອໍ ບໍ່ມີໃຜຜູ້ຫາເງິນຫາຄຳ ວ່າເມຍກະໂຊ ຜົວກະໂຊ ພໍ່ເຖົ້າແມ່ເຖົ້າກະເຖົ້າແລ້ວ ຍາກເດ້. ແຕ່ເກົ່ານະ ຢູ່ນຳແງວນຳກັນບໍ່ ພໍ່ເຖົ້າແມ່ເຖົ້າກໍໄດ້? ຢູ່ນຳກັນ. ອໍ ໂທ້ ເນາະ ລຳບາກແທ້. ຈັກຄົນກໍລູກເຈົ້ານະ? ສາມ. ຜູ້ໜຶ່ງໃຫຍ່ກວ່ານີ້ບໍ່? ສ່ຳກັນ ອ້າຍກັບນ້ອງ ຜູ້ຊາຍເບິດເດ້. ໂອ້ ແບ ຜູ້ໜຶ່ງນະບໍ່ໄດ້ອອກມາບໍ່ເກະ? ບໍ່ໄດ້ອອກມາ. ໂຕອອກມາຈັ່ງໃດນີ້? ຂີ່ລົດໄຟຟ້າອອກມາ ໄຟຟ້າບ່າວຕຽງຊື້ໃຫ້ຫັ້ນແຫຼ້ວ. ເອີ ໄດ້ສາກແບັດຢູ່ເຮືອນພຸ້ນ. ໂດຍ. ນັ່ງຢູ່ລູກ. ຈັກຊິເຮັດຈັ່ງໃດຕໍ່ຊີວິດເປັນແບບນີ້ເນາະ ຜົວກໍຈັກມື້ໃດຊິດີຊິເຊົາ. ລູກກໍນານໃຫຍ່ເດ້ ຍັງວ່າຊິໄດ້ເພິ່ງຫຼືບໍ່ແຫຼະ ລູກກໍ ໄດ້ເພິ່ງແລ້ວເນາະກີ້ເນາະ ໃຫຍ່ກໍໄປຫາເງິນຫາຄຳພໍໄດ້ພະຍຸງພໍ່ແມ່ຂຶ້ນໃຫ້ວິດຈາກທຸກຍາກລຳບາກແບບນີ້ແລ້ວ. ແລ້ວໄຮ່ນາຕາກ້າຂະເຈົ້າເດ້ ຂະເຈົ້າເຮັດໄດ້ຈັກສອບແຕ່ລະປີເຂົ້າ? ບໍ່ໄດ້ມີໄຮ່ມີນານະ. ໄຮ່ນາກໍບໍ່ມີ ເຮັດນຳລຸງໄດ້. ໂອ້ ອາໄສໄປເຮັດນຳໝູ່. ແມ່ນ. ເຂົ້າກິນກະແບບວ່າໝູ່ໃຫ້ສ່ຳໃດລະໄດ້ສ່ຳນັ້ນເນາະ ເຮັດນຳໝູ່. ບໍ່ໄດ້ກຸ້ມຈັກປີ. ບໍ່ໄດ້ກຸ້ມກິນຈັກປີ. ເອີ ສ້າງເປັນດີ ນີ້ກໍໄດ້ ທຳອິດນະ ຕິດຕໍ່ບ່າວຕຽງໃຫ້ລາວມາຖ່າຍບໍ່? ຕິດຕໍ່ນຳນ້ອງໂບຫັ້ນແຫຼະ ນ້ອງໂບລູກປ້າແດງນະ. ໂດຍ ໂດຍ ພີ່ນ້ອງກັນ. ໂດຍ ນ້ອງໂບເພິ່ນແນະນຳໃຫ້ມາ ແມ່ນ ຊ່ວຍເຫຼືອ. ນ້ອງໂບເປັນໄດ້ລູກເພິ່ນໃຫຍ່ແລ້ວບໍ່ດຽວນີ້? ໃຫຍ່. ຄານເປັນແລ້ວເນາະ? ຍັງລະວ່າຄານຍັງ. ຄິດສະພາບມາຈັກຊິວ່າຈັ່ງໃດລະ ມາຢູ່ຕູບນີ້ກໍໄດ້ ຢູ່ແຕ່ຍາມຝົນບໍ່ ຫາກໍມາຢູ່. ແມ່ນ ຢູ່ແຕ່ຍາມຝົນໂລດລະ ດຳນາກິນນີ້ລະ. ນີ້ແຫຼະເນາະ ເອີ ຕົກຍາມຝົນແຕ່ຊິເປື້ອນປຽກແຊະແຖວນີ້ເນາະ. ຝົນຕົກກໍຮົ່ວ. ເພິ່ນເອົາມາໃຫ້ມຸງໃຫ້ຜ້ານີ້ກະ ຜ້າຢາງດຳນີ້. ແມ່ນ ຕະກີ້ມັນກະຮົ່ວ. ພາກັນເບິ່ງ ຂ້ອຍຊິນັບເບິ່ງນີ້ ມາຢູ່ນີ້ພໍ່ຕູ້ກໍສອງແລ້ວເນາະ ສາມ ສີ່ ຫ້າ ສອງຄົນ ອ້າຍນ້ອງລະນອນຢູ່ດົງແງວ. ໃຫ້ມາເບິ່ງດູຫາກິນໜ້ອຍ. ເອີ ໄດ້ກຸ້ງ. ອໍ ໂທ້ ລາວໄປເຮັດໄວ້ຕຶກເອົາເກັບເທື່ອລະໂຕແລ້ວນີ້ເນາະ ບໍ່ໄດ້ກ້ອຍກິນລະເດ້ ລາວກໍໄດ້. ອ່ະ ກິ ສົມມຸດວ່າ ຊັກນ້ຳຊັກໃນ ມີຜູ້ໃຈບຸນຢາກຊັກໃຫ້ ຕ້ອງໄດ້ຊັກຢູ່ໃສນີ້? ບໍ່ມີແລ້ວ. ບໍ່ມີບ່ອນຊັກ. ແມ່ນ. ມັນບໍ່ມີດິນຕົວເອງເນາະ. ຕະກີ້ອັນບ່າວລີເພິ່ນກໍມາຖາມຢູ່ເນາະ ຕະກີ້ຂ້ອຍກໍວ່າຊັກໄດ້ ອັນນີ້ລຸງເພິ່ນກໍວ່າຄັນຊັກນ້ຳນະໃຫ້ຊັກຢູ່ ເພິ່ນວ່ານະ ແຕ່ວ່າຄັນເຮັດເຮືອນເຮັດຊານເຮັດໃຫຍ່ແລ້ວກໍບໍ່ໄດ້ ເພາະວ່າດິນເພິ່ນນີ້ນະ. ເອີ ເວົ້າງ່າຍໆ ຊະ ໃຫ້ຊັກລະວ່າ ຊັກກໍຈັກຊິໃຊ້ໄດ້ຮອດມື້ໃດເນາະ. ແມ່ນ ບັດນີ້ມັນດິນເພິ່ນເດ້. ໂອ້ ກໍຖືວ່າຍາກພໍສົມຄວນເນາະ. ຄັນສົມມຸດຢາກປຸກເຮືອນກໍບໍ່ມີບ່ອນປຸກອີກ. ຕະກີ້ບ່າວລີກໍມາຖາມເຮົາວ່າໄດ້ເນາະ ບັດນີ້ຄຸຍກັບລຸງໃໝ່ແລ້ວ ເພິ່ນວ່າ ເຂົາວ່າຊັກນ້ຳລະໄດ້ຢູ່ ລາວເວົ້ານະ ແຕ່ວ່າເຮັດເຮືອນເຮັດຊານເຮັດຫຍັງ ມັນໃຫຍ່ປານໜ້າປານໃນໄປແລ້ວ ລາວວ່າເນາະ ມັນບໍ່ແນ່ນອນຫັ້ນນະ. ແມ່ນແຫຼະ ໄດ້ຢູ່ຊັກນ້ຳກໍ ແຕ່ວ່າຈັກອັນ ເຮົາຊິຢູ່ໃຊ້ຮອດມື້ໃດຫັ້ນນະ. ແມ່ນ. ຄວາມໝາຍ ຈຳເປັນແຮງນ້ຳເນາະ. ເອີ ຂ້ອຍມາເຫັນນ້ຳໃຊ້ບໍ່ມີວັນນີ້ແລ້ວ ແຮງເຕັກແລ້ວນີ້ ແບບລຳບາກໄດ໋. ລຳບາກຫັ້ນລະ ນ້ຳບໍ່ມີນີ້ ຄັນວ່າບໍ່ມີແທ້ ມີນ້ຳ ມີນ້ຳກັບມີເຂົ້າແຫຼະ. ມີຜູ້ໃຈບຸນເຈາະໃຫ້ກໍຈຳເປັນ ດິນເພິ່ນກໍໄດ້ເຈາະເນາະ. ພໍໄດ້ໃຊ້ໄປກ່ອນເນາະ. ແມ່ນ. ຢູ່ມັນດິນເພິ່ນມັນກໍບໍ່ຄັກປານໃດແລ້ວເນາະ. ໂດຍ ມັນກໍບໍ່ປານໃດແລ້ວ. ອ່ະ ອີກຂໍ້ໜຶ່ງຂ້ອຍຢາກຖາມວ່າ ໂຄງການແບບວ່າແຜນການນີ້ຊິຢູ່ໄປເຫິງປານໃດ ຢູ່ບ່ອນໃນດິນເພິ່ນນີ້? ຢູ່ຈົນເພິ່ນໄລ່ພຸ້ນແຫຼະ. ເລີຍຈົນເພິ່ນໄລ່ໜີ. ແມ່ນ. ຢູ່ໄປເລື້ອຍໆ ຕາມລູກຕາມເຕົ້າໃຫຍ່ພຸ້ນ. ໂຍ ມັນບໍ່ມີເຮັດໄດ້ຊະ. ໂອ້ ສະແດງວ່າສັກນ້ຳນີ້ກໍຍັງຊິໄດ້ໃຊ້ເຫິງຢູ່ຄັນສັກເນາະ. ແມ່ນ. ເພາະວ່າເຮົາມີແຜນຊິຢູ່ດົນເດ້. ບໍ່ໃຫ້ ຜົວກໍຍັງບໍ່ຮູ້ຊະຕາກຳຊິດີເຊົາມື້ໃດກັນເນາະ. ລໍປາຕິຫານ. ບໍ່ ຄັນແຕ່ເກົ່າລາວຍ່າງແລ່ນຫັ້ນປົກກະຕິນະ ມັນຕ້ອງດີ ຄັນເຮົາກິນຢາຖືກ. ມັນບໍ່ຖືກດອກ ມັນເປັນກຳມະພັນເພິ່ນ. ແມ່ນບໍ່? ນ້ອງເພິ່ນກໍເປັນ ດຽວນີ້ກໍ ມັນກໍເລີຍບໍ່ເຊົາ. ປູ່ກໍເປັນແບບນີ້ລະ ປູ່ກໍໄດ້ ລາວລົ້ມລາວກໍເສຍແລ້ວດຽວນີ້ນະ ບັດມາຕິດນຳລູກບັດນີ້ ເພາະວ່າອາກໍເປັນ ກໍຊິວ່າເປັນກຳມະພັນຫັ້ນນະ ບັດນີ້ປູ່ກໍເປັນ. ໂດຍ ໂດຍ ປາດໂທ້ເນາະ ຈັກຊິເຮັດຈັ່ງໃດບາດ ໂຄງການຊິມີນ້ຳໃຊ້ກໍຍັງບໍ່ມີຢູ່ນີ້ເນາະ ຕ້ອງໄດ້ສັກແລ້ວ ຄັນສົມມຸດວ່າມີຜູ້ໃຈບຸນເພິ່ນໃຫ້ສັກກໍໄດ້ ເພາະວ່າເຮົາຍັງຊິຢູ່ດົນເດ້ ຈາມອັນມີແຜນການ ລູກເຕົ້າໃຫຍ່ຫາເງິນຊື້ດິນຊື້ດອນ ພໍໄດ້ປຸກເຮືອນປຸກຊານຢູ່ເນາະ. ໂດຍ. ແຖວດົງມັງງິ້ວນີ້ເດ້ ແຖວນາສະໂນດນີ້ ບ້ານເຈົ້າເອງ ມີຜູ້ຢາກຂາຍໃຫ້ຢູ່ບໍ່ດິນກໍໄດ້? ຈັກ ບໍ່ຮູ້ຄືກັນ ອາດຊິມີນະ ມັນບໍ່ມີເງິນລະບໍ່ຈັກແນວຖາມຫາເນາະ. ແມ່ນ. ກໍຊິມີແຫຼະ ທາງບ້ານດອນຊາດ ທາງໂຮງຮຽນພຸ້ນ ເພາະວ່າຂ້ອຍເຫັນ ທາງດິນລວມເນາະ. ທາງດິນລວມ ຂ້ອຍເຫັນຫຼາຍຢູ່ ວ່າຂ້ອຍກໍມາຢູ່ດົງງິ້ວ ຢູ່ນາສະໂນດໃນປີໜຶ່ງ ປີປາຍພຸ້ນ ມາຢູ່ນຳເມຍ. ແຕ່ຢູ່ບ້ານໂນນບໍ່? ແມ່ນ ມາຢູ່ບ້ານໂນນສົມສະອາດ ແລ້ວຂ້ອຍພາເມຍເມືອຢູ່ພຸ້ນບາດ. ໂອ້ ເອົ້າ ມີແຕ່ວ່າສູ້ໆຫັ້ນແຫຼ້ວ ມັນບໍ່ຈັກແນວເຮັດແລ້ວເດ້. ຂ້ອຍກໍເຂົ້າມາຢ້ຽມຢາມຖາມຂ່າວເບິ່ງຊັ້ນດອກ ບ່າວຕຽງຄືວ່າບໍ່ໄດ້ເຂົ້າມາແຕ່ດົນແລ້ວນະ ຂ້ອຍຕາມເບິ່ງຄລິບເພິ່ນກໍໄດ້. ຄັນມີແນວໃດ ຫຼືວ່າມີຜູ້ຢາກຊ່ວຍເຫຼືອຜ່ານທາງໃດກໍ ແລ້ວຂ້ອຍຊິມາຢ້ຽມຢາມເບິ່ງອີກເທື່ອເດີ. ຈັ່ງໃດກໍຢູ່ດີມີແຮງ ສູ້ຕໍ່ໄປ ສະບາຍດີ ດີເຊົາໄວເດີອ້າຍເດີ. ຍັງບໍ່ຮູ້ຈັກຊື່ຊ້ຳ ຜົວກໍໄດ້ ຄຸຍກັນບໍ່? ແຊມ. ບ່າວແຊມ. ແມ່ນ. ຈັກປີແລ້ວບ່າວແຊມເຈົ້ານະ? 35 ປີ. 35 ປີ. ສະແດງວ່າລາວກໍບໍ່ທັນໄດ້ແກ່ປານໃດເນາະ 35 ປີ. 1990 ເກີດເນາະ. ເກີດ 90 ອ້າຍແຊມ ພີ່ນ້ອງເອີຍ. ເຫັນສະພາບອັນນີ້ແລ້ວກໍບໍ່ຈັກຄຳຊິບັນຍາຍເລີຍ. ບໍ່ມີໃຜຢາກພໍ້ແບບນີ້ເນາະ ອ້າຍເນາະ. ພີ່ນ້ອງເອີຍ ກໍຊິປະມານນີ້ແຫຼະ ເຂົ້າມາຢ້ຽມຢາມທາງຄອບຄົວບ່າວແຊມ ຫຼືວ່າອ້າຍແຊມເພິ່ນກໍໄດ້ ແລ້ວກໍລູກເພິ່ນ ເບິດຄອບຄົວເພິ່ນແຫຼະ ພີ່ນ້ອງເອີຍ. ໂອ້ໂທ້ ເຂົ້າກິນກໍຍັງເຫຼືອຫຼາຍບໍ່? ເຂົ້າກິນ ເຫຼືອແລ້ວນະ. ອັນນີ້ເດ້ ອັນນີ້ເຂົ້າສານ ນັ້ນເຂົ້າເປືອກ. ໂອ້ ເປືອກ ເຂົ້າເປືອກກໍມາໄວ້ແບບນີ້ເລີຍ ຝົນຕົກກໍປົກໄວ້. ເພິ່ນແບ່ງໃຫ້ແລ້ວນະ ລຸງເພິ່ນແບ່ງໃຫ້ແລ້ວ. ໂອ້ ຍັງບໍ່ຫຼາຍປານໃດ ໄດ້ກຸ້ມຢູ່ຈັກອັນ ສີ່ ອີກສອງເທື່ອກໍເບິດແລ້ວນະ. ສີ່ ສອງເທື່ອເນາະ ເຂົ້າເປືອກນະ. ເອົາ ຫາກ້ອຍກຸ້ງກິນເດີ ກິນເດີ ໂຕເດີ. ພໍ່ປູ່ຫຼືເອີ້ນໄປແລ້ວ ພໍ່ເຖົ້າເນາະ ພໍ່ເຖົ້າໄປຕຶກກຸ້ງມາ ພໍໄດ້ກິນ. ພີ່ນ້ອງເອີຍ ຖ້າເກີດວ່າ FC ທ່ານໃດ ຜູ້ຫຼັກຜູ້ໃຫຍ່ ຜູ້ໃຈບຸນ ຢາກຊ່ວຍເຫຼືອທາງຄອບຄົວອ້າຍແຊມເພິ່ນກະ ບໍ່ວ່າຊິເປັນທາງໃດກະຍິນດີເດີພີ່ນ້ອງເນາະ. ຍິນດີເປັນສະພານບຸນໃຫ້ ຫຼືວ່າສະດວກທາງໃດກະຊ່ອຍເຂົ້າມາທາງນັ້ນ. ເພາະວ່າມາເຫັນແລ້ວກະອີ່ຕົນເພິ່ນ ພີ່ນ້ອງເອີຍ ສົງສານ. ຢູ່ດີມີແຮງເດີ ຂ້ອຍກັບກ່ອນເດີບັດນີ້. ໂດຍ ໂດຍ ສູ້ໆ ດີເຊົາໄວໆ ອ້າຍແຊມ. ໂອ້ຍ ຂ້ອຍບໍ່ຈັກແນວຊິວ່າເລີຍ ພີ່ນ້ອງເອີຍ. ມາເຫັນສະພາບພື້ນທີ່ບ່ອນຢູ່ບ່ອນເຊົາຂອງເພິ່ນກໍໄດ້. ອັນນີ້ຊິເປັນຮາວເດີພີ່ນ້ອງ ແບບວ່າບ່ອນທີ່ເພິ່ນມັດໄວ້ໃຫ້ທາງດ້ານອ້າຍແຊມເພິ່ນຍ່າງ ກາຍຕ້ອງດີແຫຼະພີ່ນ້ອງເອີຍ ຖ້າເກີດວ່າເຈັບແອວຊື່ໆນະ ເພາະວ່າມັນກິນຢາໃຫ້ມັນຖືກມັນກໍໄດ້ແຫຼະ. ກັບກ່ອນເດີ ພໍ່ຕູ້ແມ່ຕູ້ເດີ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ບໍ່ຈັກແນວຊິເວົ້າຊິວ່າເລີຍ. ລົດຖີບຄັນນີ້ກໍຊິເປັນບ່າວຕຽງຊື້ໃຫ້ເດ້ນີ້ພີ່ນ້ອງເອີຍ. ໂອ້ ບໍ່ໄດ້ຂີ່ໄປມາແລ້ວເດ້ ລາວກໍໄດ້ຊື້ແນວຢູ່ແນວກິນ ລູກເຕົ້າທ່ຽວໂຮງຮ່ຳໂຮງຮຽນ. ບ່າວຕຽງລາວກໍສຸດຄວັນແລ້ວພີ່ນ້ອງເອີຍ. ໃຫ້ເພິ່ນກໍຈັກຊິແນວໃດ. ໂອເຄພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈ ກົດໄລກົດແຊ ແລ້ວກໍເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເນາະ. ເຮົາກໍບໍ່ໄດ້ຄ່ອຍເຂົ້າມາເດ້ ເພາະວ່າເຖິງຊິເປັນບ້ານເມຍຕົວເອງກໍຢ່າ ເພາະວ່າພໍ່ແມ່ເມຍພັດຕາຍເບິດແລ້ວນະ ເຮົາລະບໍ່ໄດ້ຄ່ອຍເຂົ້າມາບາດນີ້ພີ່ນ້ອງເນາະ. ແຕ່ວ່າກໍຢູ່ໃກ້ກັນຢູ່ ແລ້ວເຮົາເຫັນໃນຄລິບຂອງອັນບ່າວຕຽງທອງເພິ່ນລະ ເຂົ້າມາເບິ່ງບາດນີ້ເນາະ. ເຂົ້າມາກໍ ໂອ້ ສະພາບການທາງດ້ານຄອບຄົວກໍເປັນຕາອີ່ຕົນອີ່ຫຼີພີ່ນ້ອງເອີຍ. ຖືວ່າເປັນອີກຄອບຄົວໜຶ່ງທີ່ລຳບາກທຸກຍາກເນາະ. ວ່າຊິໄປແຈກເຄື່ອງພີ່ນ້ອງເອີຍ ກະຍັງບໍ່ໄດ້ໄປຢູ່. ໄປມື້ວານນີ້ ໄປບ່າວວຽງ ເພິ່ນວ່າໄປຫານ້ອງແດງກ່ອນ ແລ້ວໄປຮອດນ້ອງແດງແລ້ວ ເພື່ອເຄຍເລື່ອງນັ້ນນີ້ແລ້ວ ລະຈົບລະຄ່ຳ ໄດ້ຄືນມາຊື່ໆ ພີ່ນ້ອງ ເລີຍບໍ່ໄດ້ໄປ. ແລ້ວເວົ້າລີວ່າເອົາເປັນມື້ອື່ນ ເວົ້າບາດນີ້ນະ ມື້ອື່ນຈັ່ງຊິໄປ ພີ່ນ້ອງເອີຍ. ຕ້ອງຂໍໂທດຂໍອະໄພທາງດ້ານຜູ້ຫຼັກຜູ້ໃຫຍ່ທີ່ເພິ່ນອຸດໜູນຊື້ເຄື່ອງໃຫ້ໄປແຈກແລ້ວຍັງບໍ່ໄດ້ໄປແຈກ ເພາະວ່າເວລາມັນຍັງບໍ່ເໝາະສົມ ພີ່ນ້ອງເອີຍ. ຕ້ອງຂໍອະໄພນຳເດີພີ່ນ້ອງ ເຮົາຍັງຊິໄປຢູ່ ອັນນີ້ກໍໄດ້. ເອົາ ໂອເຄ ບາດນີ້ຄລິບນີ້ກໍຊິໄດ້ຈົບຊ່ຳນີ້ລະເນາະ. ເວົ້າຫຼາຍຢາຍຫ່າງ ມັນຍືດຍາວພໍສົມຄວນແລ້ວພີ່ນ້ອງເອີຍ. ບາຍບາຍ ສະບາຍດີເດີ.